ຊິໄດ້ອັນນັ້ນ ໃສ່ຕໍ່ໄຟເຂົ້າຫ້ອງນະພີ່ນ້ອງເອີຍ. ແຕ່ ປິດເປີດກະໂຮງຮຽບຮ້ອຍແລ້ວ ດອກໄຟກະ ເຕົາເຮົາກະ ນີ້ພີ່ນ້ອງ ໂຮງພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເດີພີ່ນ້ອງເອີຍ ເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ກະມື້ນີ້ນ້ອຍບ່າວລາວໃຕ້ຈະໄດ້ມາຕິດຕັ້ງກະດານໄຟພີ່ນ້ອງເອີຍ ຫຼືວ່າຊິໄດ້ອັນນັ້ນ ໃສ່ຕໍ່ໄຟເຂົ້າຫ້ອງນະພີ່ນ້ອງເອີຍ. ແຕ່ວ່າຕອນນີ້ກະເຮົາໄດ້ຊື້ມາເປັນຊຸດພີ່ນ້ອງເອີຍ ເຮົາກະບໍ່ໄດ້ອັນນັ້ນ ປະກອບມາຫຍັງຫຼາຍພີ່ນ້ອງເອີຍ ເພາະວ່າເຮົາມັກງ່າຍແດ່ພີ່ນ້ອງ ເພື່ອຄວາມສະດວກສະບາຍພີ່ນ້ອງເອີຍ. ອີກຢ່າງເຂົາເຈົ້າກະ ເຮົາກະເບິ່ງເຂົາເຈົ້າຕໍ່ແລ້ວກະຮູ້ສຶກວ່າຖືກຕ້ອງພີ່ນ້ອງເອີຍ. ໃນນີ້ກະມີຮູສຽບພີ່ນ້ອງເອີຍ ຮູສຽບສອງອັນພີ່ນ້ອງເອີຍ ແລ້ວກະອັນນີ້ຈະເປັນບ່ອນດອກໄຟປິດເປີດພີ່ນ້ອງເອີຍ ກະຕໍ່ມີຮູສຽບສອງອັນ ແລ້ວກະມີອັນນັ້ນສະວິດປິດເປີດ ສະວິດ ຫຼືວ່າດອກໄຟພີ່ນ້ອງເອີຍ. ແລ້ວກະອັນນີ້ຈະເປັນ CB ພີ່ນ້ອງເອີຍ CB ຫຼືວ່າເອີ້ນວ່າເບຣກເກີພີ່ນ້ອງເອີຍ ເບຣກເກີ. ກະເຮົາຈະໄດ້ຕໍ່ເຂົ້າ ເອົາແບບວ່າໄຟຈາກອັນນີ້ ຈາກກະດານອື່ນ ຫຼືວ່າຈາກໝໍ້ອັນນັ້ນ ສາຍໄຟເຮົາດຶງມາພີ່ນ້ອງ ຈາກກົງເຕີດຶງມາ ແລ້ວກະມາໃສ່ອັນນັ້ນ CB ພີ່ນ້ອງເອີຍ. ກະຕອນນີ້ເຮົາກະ ອັນນີ້ເຮົາຕອນນີ້ປິດພີ່ນ້ອງເອີຍ ເປີດຄືແນວນີ້ພີ່ນ້ອງ. ເຮົາກະ ມັນມີຝາເບື້ອງນີ້ພີ່ນ້ອງເອີຍ ສີແດງ ຝາເບື້ອງນີ້ຈະເປັນສາຍເນີດ ສາຍລາຍພີ່ນ້ອງເອີຍ ຂໍອະໄພພີ່ນ້ອງ ຈະເປັນສາຍລາຍ ຫຼືວ່າສາຍທີ່ມີໄຟນັ້ນເອງ ທ່ານຜູ້ຊົມເອີຍ ສາຍທີ່ມີໄຟນັ້ນເອງພີ່ນ້ອງ. ແລ້ວກະສາຍດຳຝາເບື້ອງນີ້ກະເປັນສາຍເນີດພີ່ນ້ອງ ສາຍເນີດ ຫຼືວ່າສາຍທີ່ບໍ່ມີໄຟຫັ້ນນະ ທ່ານຜູ້ຊົມເອີຍ ສາຍທີ່ບໍ່ມີໄຟ. ກະປະມານນີ້ພີ່ນ້ອງເອີຍ. ກະນີ້ ທາງນີ້ເຂົາເຈົ້າໄດ້ຕໍ່ລົງມາພີ່ນ້ອງເອີຍ ຕໍ່ລົງມາສາຍເນີດກັບສາຍລາຍພີ່ນ້ອງເອີຍ. ສາຍລາຍກະເປັນສາຍສີແດງພີ່ນ້ອງເອີຍ ເພື່ອໃຫ້ຈື່ງ່າຍພີ່ນ້ອງເອີຍ ເພາະວ່າບໍ່ຈຳແນກວ່າເຮົາຕ້ອງໃສ່ສາຍແດງສະເໝີໄປພີ່ນ້ອງເອີຍ. ສາຍຟ້າກະໃສ່ໄດ້ບໍ່ ກະໄດ້ພີ່ນ້ອງເອີຍ. ແຕ່ວ່າສາຍສີດຳສ່ວນຫຼາຍເຂົາເຈົ້າກະໃສ່ເປັນສາຍລາຍ ສາຍເນີດພີ່ນ້ອງເອີຍ ສາຍທີ່ບໍ່ມີໄຟພີ່ນ້ອງເອີຍ. ສຳລັບເຮົາໃນການຕໍ່ອັນນັ້ນເຂົ້າ ອັນນັ້ນ ເຕົາຮັບ ຫຼືວ່າປັກສຽບ ແລ້ວກະກະດານຕ່າງໆ ພີ່ນ້ອງເອີຍ. ສ່ວນຫຼາຍເຮົາເຫັນແບບວ່າເຂົານິຍົມໃຊ້ພີ່ນ້ອງເອີຍ ກະສາຍແດງເປັນສາຍທີ່ມີໄຟຫັ້ນແຫຼະ ທ່ານຜູ້ຊົມເອີຍ ຫຼືວ່າເປັນສາຍລາຍພີ່ນ້ອງ. ຕອນນີ້ກະມັນເປັນຮູບຮ່າງແລ້ວພີ່ນ້ອງ ເຮົາກະຊິໄດ້ແກະອອກພີ່ນ້ອງ ມາແກະອອກ ມາຫັນນັອດອອກຈາກອັນນີ້ພີ່ນ້ອງ ເພື່ອເຮົາຊິເອົາອັນນີ້ ຮ່າງມັນພີ່ນ້ອງເອີຍ ຫຼືວ່າເຮືອນກະດານໄຟພີ່ນ້ອງເອີຍ ກະຊິມາຕິດຕັ້ງຕາມຢູ່ໃນຫ້ອງພີ່ນ້ອງ ກັບຝາເຮືອນ ແລະ ຫຼັງຈາກນັ້ນກະຊິຕໍ່ໄຟລົງມາພີ່ນ້ອງ ກະຊິໄດ້ມາຫັນໂຕນີ້ໃສ່ພີ່ນ້ອງ. ແລ້ວກະຕອນນີ້ກະອຸປະກອນກະມີຕໍລະບິດພີ່ນ້ອງເອີຍ ຫຼືວ່າໄຂຄວງເນາະພີ່ນ້ອງ. ນີ້ ອັນນີ້ກະເປັນໄຂຄວງຢາມໄຟພີ່ນ້ອງເອີຍ ໄຂຄວງຢາມໄຟພີ່ນ້ອງ ໄຂຄວງຢາມໄຟ ກະເພື່ອຄວາມແນ່ໃຈພີ່ນ້ອງເອີຍ. ກະບາງຄົນເຂົາເຈົ້າກະເປັນ ແຕ່ວ່າກະຕ້ອງໄດ້ຢາມເດ້ພີ່ນ້ອງເອີຍ ເພື່ອຄວາມບໍ່ປະໝາດເດ້ພີ່ນ້ອງເອີຍ. ເພາະວ່າຄວາມປະໝາດນີ້ມັນກະເກີດໄດ້ທຸກເວລາພີ່ນ້ອງ. ເຮົາກະຈຳເປັນເຮົາຕ້ອງໄດ້ເອົາອັນນີ້ພີ່ນ້ອງເອີຍ ໄຂຄວງຢາມໄຟ ເພື່ອຄວາມແນ່ນອນ ແລ້ວກະເພື່ອຄວາມຖືກຕ້ອງ ເພື່ອຄວາມປອດໄພຂອງເຮົາເອງນະພີ່ນ້ອງເອີຍ. ເຮົາຕ້ອງເຊບໂຕພີ່ນ້ອງ. ກະ ເນາະ ວ່າລາວໃຕ້ກໍບໍ່ໄດ້ຮູ້ຫຍັງຫຼາຍພີ່ນ້ອງເອີຍ ກໍພໍຈະໄດ້ຮຽນຮູ້ເປັນພື້ນຖານກ່ຽວກັບຊ່າງໄຟພີ່ນ້ອງເອີຍ. ກະຊ່າງໄຟໃນອາຄານພີ່ນ້ອງ ກະບໍ່ເກັ່ງຄືເຂົາພີ່ນ້ອງ ເຮົາກໍພໍໄດ້ເຮັດຕໍ່ຟືນຕໍ່ໄຟເຂົ້າເຮືອນເຮົາເອງພີ່ນ້ອງ ແຕ່ວ່າຈາກໄຟທີ່ມີແລ້ວໃນອາຄານພີ່ນ້ອງ ເຮົາກໍຊິມາຂະຫຍາຍອອກມາພີ່ນ້ອງເອີຍ. ຕອນນີ້ກໍຊິໄດ້ແກະອອກເຄື່ອງເອົາມາຕິດຕັ້ງພີ່ນ້ອງເອີຍ ເອົາເຮືອນກະດານໄຟພີ່ນ້ອງມາຕິດຕັ້ງ ແລ້ວກໍຊິໄດ້ເອົາມັດໃສ່ພີ່ນ້ອງ. ກໍຊື້ລາຄາ 144,000 ກີບພີ່ນ້ອງເອີຍ ເປັນຊຸດເລີຍພີ່ນ້ອງ ເພື່ອຄວາມສະບາຍ ເພື່ອຄວາມແບບວ່າສະດວກຂອງເຮົາຫັ້ນແຫຼະພີ່ນ້ອງເອີຍ. ເຮັດແລ້ວຈັ່ງຊີ້ມັນກໍສະບາຍ ເພື່ອເຮົາບໍ່ໄດ້ຕັດ ບໍ່ໄດ້ອີ່ສັງເດ້ພີ່ນ້ອງ. ປົກກະຕິເຮົາກໍຕ້ອງໄດ້ຕັດເດ້ພີ່ນ້ອງເອີຍ. ດຽວຊິແກະໃຫ້ເບິ່ງພີ່ນ້ອງ ກໍຈະເປັນຈັ່ງໃດພີ່ນ້ອງ. ຖ້າເຮົາບໍ່ແກະ ເຮົາມາເຮັດເອງກໍໄດ້ພີ່ນ້ອງເອີຍ ແຕ່ວ່າມັນຕ້ອງໄດ້ໃຊ້ເວລາພີ່ນ້ອງເອີຍ ກໍຍາກແດ່ຫັ້ນແຫຼະພີ່ນ້ອງເອີຍ. ກະອັນນີ້ກະສະດວກສະບາຍພີ່ນ້ອງ ເຂົາເຈົ້າກະເຮັດມາ ກະເຮົາກະມາເບິ່ງກະຖືກຕ້ອງພີ່ນ້ອງເອີຍ. ເຂົາເຈົ້າກະໜ້າຈະມີອັນນັ້ນຈົບມາຫັ້ນແຫຼະພີ່ນ້ອງເອີຍ ເຂົາຈຶ່ງສາມາດໃຊ້ໄດ້ເຮັດໄດ້ຄືແນວນີ້ພີ່ນ້ອງ ເພື່ອຄວາມປອດໄພຄືກັນຫັ້ນແຫຼະພີ່ນ້ອງເອີຍ. ຖ້າວ່າເຂົາເຮັດບໍ່ຖືກ ເຮົາຜູ້ບໍ່ຮູ້ຫັ້ນເດ ເຂົາກະມາຕໍ່ແລ້ວກະເກີດຫຍັງກະ ເຂົາເຈົ້າກະຮັບຜິດຊອບຫັ້ນແຫຼະພີ່ນ້ອງເອີຍ ເພາະວ່າເຂົາເຈົ້າກະມາອັນນີ້ແຫຼະພີ່ນ້ອງເອີຍ. ກະຄືແນວນີ້ພີ່ນ້ອງ ຕອນນີ້ເຂົາກະຕັດມາເປັນໃຫ້ມັນພໍດີກັບເບື້ອງນີ້ພີ່ນ້ອງ ກະມີກັບປັກ ຮູປັກສອງອັນ ຫຼືວ່າເຕົ້າຫາບສອງອັນ ແລ້ວກະມີສະວິດປິດເປີດ ສະວິດດອກໄຟພີ່ນ້ອງເອີຍ ກະອັນໜຶ່ງພີ່ນ້ອງເອີຍ. ກະຄືແນວນີ້ເຂົາເຈົ້າຕໍ່ພີ່ນ້ອງເອີຍ ສາຍແດງເປັນສາຍລາຍພີ່ນ້ອງເອີຍ ສາຍດຳເປັນສາຍເນີດພີ່ນ້ອງ. ກະມາເບິ່ງນຳກັນພີ່ນ້ອງເອີຍ ນ້ອຍບ່າວລາວໃຕ້ຈະດຶງສາຍໄຟຈາກບ່ອນກະດານອື່ນ ແລ້ວກະມາຂະຫຍາຍໃສ່ກະດານໂຕນີ້ພີ່ນ້ອງ ແລ້ວກະຊິໄດ້ຕໍ່ດອກໄຟສາຍໜຶ່ງ ດອກໜຶ່ງພີ່ນ້ອງເອີຍ ວ່າຈະເປັນຈັ່ງໃດພີ່ນ້ອງເອີຍ. ກະບໍ່ແນ່ໃຈພີ່ນ້ອງວ່າຊິຮຸ່ງຫຼືບໍ່ ກະມາເບິ່ງມາຊົມນຳກັນພີ່ນ້ອງ. ກະເພາະວ່ານ້ອຍບ່າວລາວໃຕ້ກະໄດ້ຮຽນຮູ້ພໍເປັນພື້ນຖານຊື່ໆພີ່ນ້ອງ ກະບໍ່ໄດ້ອັນນີ້ພີ່ນ້ອງ ບໍ່ໄດ້ເກັ່ງພີ່ນ້ອງ. ອັນນີ້ຈະເປັນເຮືອນກະດານໄຟພີ່ນ້ອງເອີຍ ກະຮູບຮ່າງຂອງມັນພີ່ນ້ອງເອີຍ ກະຫຼັງຈາກເຮົາຊິໄດ້ມາອັນນັ້ນຕິດໃສ່ຝາພີ່ນ້ອງ ຮຽບຮ້ອຍ ແລ້ວກະຊິເອົາໂຕນີ້ມາ ອັນນັ້ນມາປະກອບໃສ່ພີ່ນ້ອງເອີຍ ມັນ ແລ້ວກະເອົາດຶງສາຍໄຟລົງມາພີ່ນ້ອງ. ພີ່ນ້ອງເອີຍ ກະຕອນນີ້ກະຊິໄດ້ຕັດອັນນີ້ພີ່ນ້ອງເອີຍ ອັນນີ້ກະຊິໄດ້ປອກສາຍໄຟພີ່ນ້ອງເອີຍ ເພື່ອໃຫ້ມັນອັນນັ້ນແຫຼະພີ່ນ້ອງເອີຍ ເພື່ອເຮົາຊິຕໍ່ ທ່ານຜູ້ຊົມເອີຍ ເຮົາຊິຕໍ່ ສະບາຍພີ່ນ້ອງ. ນີ້ກະເອົາປະມານນີ້ກ່ອນພີ່ນ້ອງເອີຍ ວ່າຊິໄດ້ສ່ຳໃດພີ່ນ້ອງ. ກະມີທັງສະກອດອີ່ສັງແລະຄົບຊຸດພີ່ນ້ອງ. ໄປກັນເລີຍພີ່ນ້ອງ ເຮົາມາເບິ່ງນຳກັນພີ່ນ້ອງເອີຍ ຕອນພວກເຮົາຕໍ່ແລ້ວກະດຶງລົງມາພີ່ນ້ອງເອີຍ. ໃສ່ພີ່ນ້ອງເອີຍ. ຕົວນີ້ມາໃສ່ກະຄືຊິແມ່ນຊິໄດ້ຕໍ່ອັນນັ້ນດອກໄຟລົງ ສາຍໄຟອອກມາກ່ອນພີ່ນ້ອງເອີຍ ກັບດອກພີ່ນ້ອງ ແລ້ວກະຊິເອົາຕົວນີ້ມາໃສ່ພີ່ນ້ອງເອີຍ. ຕໍ່ດອກໄຟ ແລ້ວຕໍ່ສາຍ ດຶງໄຟລົງມາກ່ອນ. ນີ້ທ່ານຜູ້ຊົມເອີຍ ອັນນີ້ຈະເປັນທີ່ພວກເຮົາຈະໄດ້ຕໍ່ເຂົ້າ CB ນະພີ່ນ້ອງ ຫຼືວ່າຕໍ່ກະດານໄຟນະພີ່ນ້ອງ. ກະຕ້ອງຂໍອະໄພພີ່ນ້ອງເອີຍ ທີ່ວ່າບ່າວລາວໃຕ້ໄດ້ລືມໄປພີ່ນ້ອງເອີຍ ບໍ່ໄດ້ຊື້ອັນນັ້ນທ່ານຜູ້ຊົມ ບໍ່ໄດ້ຊື້ກິບນະພີ່ນ້ອງເອີຍ ກິບມາຕໍ່ອັນນັ້ນ ຮັດສາຍໄຟນະທ່ານຜູ້ຊົມ. ເຮົາກໍເລີຍເຮັດແບບວ່າຟ້າວຟັງນະພີ່ນ້ອງ ຟ້າວຟັງ ກໍເລີຍບໍ່ຈົບບໍ່ງາມນະ ຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີທ່ານຜູ້ຊົມ. ສຳລັບເສັ້ນທອງທີ່ເຮົາຈະຕໍ່ເຂົ້າ CB ອາດຈະມັນຍາວ ສ່ຳພໍດີ ຍາວໂພດມັນກໍບໍ່ໄດ້ເດ້ພີ່ນ້ອງ. ຍັງດອກໄຟພີ່ນ້ອງ ດອກໄຟເຮົາກໍຍັງຕ້ອງຕໍ່ນະ. ເສຍດາຍບໍ່ມີຄົນຈັບກ້ອງໃຫ້ພີ່ນ້ອງເອີຍ ມັນກໍເລີຍເຮັດໃຫ້ເຮົາແບບບໍ່ເຫັນຊັດເຈນທ່ານຜູ້ຊົມເອີຍ. ເອົາບໍ່? ອັນນີ້ໝໍ້ອຸ່ນນະ. ພີ່ນ້ອງເອີຍ ສຳລັບສີໄມ້ລາຍມືພີ່ນ້ອງເອີຍ ກໍປະມານນີ້ພີ່ນ້ອງເອີຍ ກໍໃຊ້ເວລາດົນພໍສົມຄວນພີ່ນ້ອງ. ນີ້ ປິດເປີດພີ່ນ້ອງ ກະຫຸ້ມຮຽບຮ້ອຍພີ່ນ້ອງ. ດອກໄຟກະ ເຕົາເຮົາກະ ນີ້ພີ່ນ້ອງ ຫຸ້ມພີ່ນ້ອງ. ເບື້ອງເທິງກະບໍ່ຫຸ້ມພີ່ນ້ອງເອີຍ ເພາະວ່າ ນີ້ ໄດ້ຮຽບຮ້ອຍທ່ານຜູ້ຊົມເອີຍ ຖືວ່າໃຊ້ງານໄດ້ທ່ານຜູ້ຊົມ. ພີ່ນ້ອງ ສຳລັບຄລິບນີ້ກໍຊິສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຄລິບຊ່ອງນ້ອຍມາລາວໃຕ້ພີ່ນ້ອງເອີຍ. ອັນນີ້ຈະເປັນຄວາມຮູ້ທາງດ້ານໄຟຟ້າອີກຢ່າງໜຶ່ງພີ່ນ້ອງເອີຍ ກໍເປັນຄວາມຮູ້ເລັກໆນ້ອຍໆພີ່ນ້ອງເອີຍ ທີ່ນ້ອຍມາລາວໃຕ້ໄດ້ເອົາມາຝາກມາຕ້ອນ ຝາກພີ່ຝາກນ້ອງພີ່ນ້ອງເອີຍ. ສຳລັບຜູ້ຮູ້ແລ້ວກໍເລື່ອນຜ່ານໄດ້ໄປເດີພີ່ນ້ອງເອີຍ ແຕ່ວ່າຖ້າຜູ້ໃດບໍ່ຮູ້ກໍຄ່ອຍເບິ່ງຄ່ອຍໄປພີ່ນ້ອງເອີຍ. ກໍສຳລັບຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງ.